ວິຖີຊີວິດຂອງພໍ່ແມ່ປະຊາຊົນ ທ່ານຜູ້ຊົມ ແບບດັ້ງເດີມຂອງຊາວບ້ານ ຢູ່ໃນເຂດຫ່າງໄກສອກຫຼີກ ທີ່ພາກັນຕຳເຂົ້າ ແລະ ກໍຍ່າງຢ່າງດຸໝັ່ນຫ້າວຫັນ, ເຊິ່ງເປັນອີກໜຶ່ງວິຖີຊີວິດທີ່ເຮົາບໍ່ຄ່ອຍເຫັນໃນຊີວິດປະຈຳວັນຂອງພໍ່ແມ່ປະຊາຊົນໃນເຂດຊົນນະບົດ, ເຊິ່ງວ່າມີຄວາມອົດທົນຫຼາຍ. ພາບບັນຍາກາດຈະເປັນແນວໃດ ໄປຕິດຕາມພ້ອມກັນ. ໃນການຕຳເຂົ້າເປັນຊີວິດປະຈຳວັນຂອງແມ່ຍິງໃນຊົນນະບົດ ທີ່ປະຕິບັດມາແຕ່ດົນນານ, ພໍແຕ່ຕາເວັນພົ້ນຂອບຟ້າ ຕື່ນເຊົ້າຂອງວັນໃໝ່, ບັນດາແມ່ເຮືອນ ແລະ ລູກສາວ ກໍຈະພາກັນນຳເອົາເຂົ້າເປືອກລົງມາຕຳຢູ່ຂ້າງເຮືອນຢ່າງເປັນຂະບວນຟົດຟື້ນ ຕາມວິຖີຊີວິດແບບດັ້ງເດີມຂອງຊາວບ້ານໃນເຂດຫ່າງໄກສອກຫຼີກ ທີ່ຍັງດຳລົງຊີວິດແບບທຳມະຊາດ ແລະ ຍັງຫ່າງໄກຄວາມຈະເລີນ, ບໍ່ທັນມີໄຟຟ້າເຂົ້າໄປໃນບ້ານ. ການຕຳເຂົ້າແຕ່ລະຄັ້ງໃຊ້ເວລາດົນສົມຄວນ, ຕ້ອງຕຳຫຼາຍຄັ້ງ, ຈາກນັ້ນກໍຈະນຳໄປຟັດໃຫ້ແກບອອກ, ໃຊ້ເວລາຫຼາຍຊົ່ວໂມງຈຶ່ງຈະໄດ້ເຂົ້າໄປມາແລງ. ສຽງຕຳເຂົ້າໃນແຕ່ລະຄອບຄົວໄດ້ດັງຟົດສະໜັ່ນໄປທົ່ວບ້ານ, ບົ່ງບອກວ່າແມ່ຍິງ ແລະ ເດັກນ້ອຍຂອງບ້ານນີ້ ພ້ອມກັນຕຳເຂົ້າຢ່າງຈຸ້ມຈ້າວຫ້າວຫັນ ເພື່ອກຽມເຂົ້າສານໄວ້ກິນພາຍໃນຄອບຄົວ. ມັນເປັນວຽກເຮືອນປະຈຳວັນທີ່ຂາດບໍ່ໄດ້ຂອງແມ່ຍິງໃນຊົນນະບົດ, ເຖິງຈະເບິ່ງຄືລ້າຫຼັງບໍ່ທັນສະໄໝ, ແຕ່ເຕັມໄປດ້ວຍຄວາມສຸກທີ່ລຽບງ່າຍແບບທຳມະຊາດ, ສະແດງເຖິງຄວາມພາກພຽນຂອງຊາວບ້ານໃນການທຳມາຫາກິນ, ເຊິ່ງກ່ອນທີ່ຈະໄດ້ເຂົ້າໄປໜຶ້ງໃນແຕ່ລະຄາບນັ້ນ ບໍ່ແມ່ນເລື່ອງທີ່ງ່າຍດາຍປານໃດ, ຕ້ອງໄດ້ໃຊ້ເຫື່ອແຮງ ແລະ ຄວາມອົດທົນ ຈຶ່ງຈະໄດ້ເຂົ້າສານທີ່ຂາວຫອມ ເພື່ອໄປເປັນອາຫານບໍລິໂພກພາຍໃນຄອບຄົວ. ບາງທ້ອງຖິ່ນ, ບາງຄອບຄົວເພິ່ນກໍໃຊ້ມືຕຳຄືແບບນີ້, ຄືຕ້ອງໃຊ້ເຫື່ອແຮງຫຼາຍ, ແຕ່ໃນບາງບ້ານເພິ່ນກໍໃຊ້ຄົກຕຳເຂົ້າແບບໃຊ້ຕີນຢຽບ ຈຶ່ງຈະສະບາຍກວ່າ ແລະ ບໍ່ເປືອງແຮງຫຼາຍ.